ຍດີພໍ່ແມ່ພີ່ນ້ອງ ໝູ່ເພື່ອນໝົດທຸກຄົນເນາະ. ອັນນີ້ກໍຄືຈຸດຄັດແຍກຂີ້ເຫຍື້ອຂອງນະຄອນໄກສອນເນາະ ຢູ່ບ້ານຊອກເນາະທຸກຄົນເນາະ. ອັນນີ້ເປັນທາງດ້ານໃນເນາະທຸກຄົນເນາະ. ຢູ່ໃນນີ້ຈະເປັນອັນຈຸດທີ່ວ່າເອົາຂີ້ເຫຍື້ອມາລົງ ແລ້ວກໍເຂົາເຈົ້າຈະແຍກເນາະ ປະເພດຖົງຢາງ ປະເພດກະຕຸກ ປະເພດຂວດອີ່ຫຍັງຈະແຍກອອກກ່ອນ. ໂຕໃດທີ່ວ່າເປັນສິ່ງທີ່ເອົາໄປກັບໄປໃຊ້ຄືນໄດ້ ກໍຄືເອົາກັບຄືນມາເນາະ. ໂຕໃດສິ່ງທີ່ກັບຄືນມາໃຊ້ບໍ່ໄດ້ ກໍຄືເພິ່ນຈະເອົາຖິ້ມຢູ່ນີ້ເນາະ ຈະເປັນຈຸດຝັງ. ໄດ້ຍິນເພິ່ນເວົ້າວ່າຝັງເນາະ ຂອງອັນຂີ້ເຫຍື້ອທີ່ວ່າອັນມັນເອົາກັບມາໃຊ້ງານບໍ່ໄດ້ ແມ່ນເພິ່ນຈະຂຸດຂຸມ ເພິ່ນຈະຝັງເນາະທຸກຄົນເນາະ. ບ່ອນເພິ່ນຄັດແຍກຂີ້ເຫຍື້ອແລ້ວເນາະທຸກຄົນ. ອັນນີ້ຄືບ້ານຊອກເນາະ ບ້ານຊອກກອກຢາໃຫຍ່. ຄົນລະອັນກັນເນາະກັບບ້ານແກ້ງກອກເນາະ. ບ້ານຊອກກອກຢາໃຫຍ່ນີ້ຈະຢູ່ຫ່າງຈາກນະຄອນໄກສອນປະມານ 10 ຫຼັກເນາະ 10 ຫຼັກ 10 ປາຍຫຼັກ. ແຕ່ວ່າບ້ານແກ້ງກອກຫັ້ນຈະຢູ່ຫ່າງຈາກນະຄອນໄກສອນປະມານ 50 ຫຼັກເນາະ. ເຮົາອອກຈາກບ່ອນກອງຂີ້ເຫຍື້ອແລ້ວ ຕອນນີ້ເຮົາກຽມຊິໄປທາດໂພນເນາະທຸກຄົນເນາະ. ຕອນຊ່ຳນີ້ລົດກໍບໍ່ຫຼາຍປານໃດເນາະ. ຖ້າເປັນຕອນເຊົ້າກັບຕອນເຂົາເຈົ້າເລີກການຫັ້ນກໍຊິຫຼາຍຢູ່. ບັ້ງລະ 20 ພຸ້ນ. ເອີ ເອົາບັ້ງໜຶ່ງ. ກິນຕາມທາງ. ເອົາສອງບໍ່? ເອົາບັ້ງດຽວ. ເຂົ້າຄຳຫຼືເຂົ້າຂາວ? ເຂົ້າຂາວເດີ. ເຂົ້າຂາວ. ກິນເຂົ້າຂາວສາວງາມ. ເອົາເງິນ ເອົາເງິນ ເອົາເງິນ. ຖອນມາ 30 ເລີຍ. ເນາະ ບັ້ງເຂົ້າຫຼາມ ຍັງຮ້ອນໆ ເຂົ້າໃໝ່ຢູ່ບໍ່ອ້າຍ? ເຂົ້າໃໝ່ ເຂົ້າໃໝ່. ເອີ ຂອບໃຈເດີ. ມີຮ້ານດຽວນີ້ເນາະຂາຍເນາະ ຮ້ານອື່ນເພິ່ນຍັງລົງກ່ຽວເຂົ້າບໍ່ແລ້ວເນາະ. ມື້ນັ້ນກາຍມາກັບສາວມີນາເນາະ ບໍ່ມີຮ້ານໃດຂາຍຈັກຮ້ານເລີຍເນາະ. ອັນນີ້ກໍຖືວ່າມີແຕ່ຮ້ານດຽວເນາະທີ່ວ່າຂາຍຢູ່ນີ້ ຮ້ານອື່ນເປັນຮ້ານເປົ່າໝົດເນາະ. ຕອນນີ້ເຮົາກະກາຍເຂດບ້ານຫ້ວຍອອກມາແລ້ວເນາະ ໃກ້ຊິຮອດບ້ານຊອກວາງແລ້ວເນາະ. ເນາະ ອັນນີ້ກະຮອດບ້ານຊອກວາງແລ້ວເນາະ. ບ່ອນປ້າຍສີຟ້າໆນີ້ກໍຄືທາງເຂົ້າບ້ານບ່າວລາວເນາະ ບ້ານນາກອຍເນາະ. ວັດທ່າທຽບນີ້ຕອນເຮົາເອົານ້ຳມັນຖ່າຍມາເອົາຖວາຍກໍພັດທະນາໄວຢູ່ເນາະ. ຕອນນີ້ເຮົາກໍມາຮອດທາງເຂົ້າທາດໂພນເນາະທຸກຄົນເນາະ. ເພິ່ນປ່ຽນປ້າຍໃໝ່ແລ້ວເນາະ ດຽວນີ້ເປັນປ້າຍໄຟແລ້ວ. ເຂົ້າໄປໃນນີ້ປະມານ 7 ຫຼັກເນາະ ປະມານ 7 ຫຼັກ. ອັນນີ້ຂ້ອຍເວົ້າເອງເນາະວ່າປະມານ 7 ຫຼັກ ຈາກການຄາດເດົາ ເຂົ້າໄປຫາທາດໂພນປະມານ 7 ຫຼັກ. ດໂພນແລ້ວເນາະ ອັນນັ້ນກໍຄືອົງພະທາດເນາະ. ມື້ນີ້ກະເປັນວັນເຂົ້າການເນາະ ຄົນບໍ່ຄ່ອຍຫຼາຍປານໃດ. ຕອນນີ້ເຮົາກະຊິພາທຸກຄົນໄປເອົາຂັນ ຂັນບະຂັນແກ່ກ່ອນເນາະ. ມັນຕົ້ນມະຂາມນີ້ນະ ອາຍຸໜ້າຈະຫຼາຍຮ້ອຍປີເນາະ ໃຫຍ່ແທ້ໃຫຍ່ວ່າ. ຕົ້ນມະຂາມມັນນີ້ຕ່ອຍ ໜ້າຈະເປັນພັນປີພຸ້ນແຫຼະເນາະ ເຮົາບໍ່ເຄີຍເຫັນຕົ້ນມະຂາມໃຫຍ່ເນາະ. ຂັນບະກັບຂັນແກ່ນີ້ແມ່ນ ເປັນເທົ່າໃດ ຂັນບະກັບຂັນແກ່? ມາຈັບເອົາໄປ ນີ້ ເອົານີ້ກໍໄດ້. ເອົາທູບນຳເນາະ ເບິ່ງ ໄດ້ຜ້າບາດສອງຜາ. ໄຕ້ທູບກ່ອນບໍ່? ໄປຫັ້ນແຫຼະ ມາໄຕ້ທູບກ່ອນ. ມືສັ່ນກໍຂໍໂທດຂໍອະໄພນຳຫຼາຍໆເດີພໍ່ແມ່ພີ່ນ້ອງ. ໂດຍ ມື້ນີ້ກະບໍ່ໄດ້ຊວນອັນເຂົາສະດວງນ້ອງທົງອີ່ຫຍັງມານຳເນາະ ເພາະວ່າມາຟ້າວ ມາແບບບໍ່ໄດ້ຕັ້ງໂຕເນາະ ຄິດວ່າເພິ່ນມີເວລາແລ້ວເພິ່ນກໍພາມາສວນອອກມາເລີຍເນາະ ອັນ ບໍ່ໄດ້ກຽມໄວ້ກ່ອນໜ້ານັ້ນເນາະ ແລ້ວກະເນາະ ອັນນີ້ກໍຄືອ້ອມໆຂອງເພິ່ນເນາະ. ນີ້ກໍຄືບ່ອນທີ່ວ່າປະຊາຊົນແຂວງສະຫວັນນະເຂດເພິ່ນຍຶດໜຽວເນາະ ນັບຖື ເພາະວ່າໃຜກໍມາເນາະ ສຳລັບຄົນນະຄອນໄກສອນນີ້ແມ່ນຮູ້ຈັກໝົດເນາະ ສຳລັບພະທາດໂພນ ແລ້ວກະຄົນແຂວງໆອື່ນທີ່ວ່າເພິ່ນເຄີຍມາກາບໄຫວ້ອີ່ຫຍັງເນາະ ກະມີຫຼາຍຄົນຢູ່ເນາະທີ່ວ່າມາເນາະ. ອັນນີ້ກໍຄືຄຳໄຫວ້ເນາະ. ຄຳໄຫວ້ພະທາດໂພນເນາະທຸກຄົນເນາະ. ຕອນນີ້ເຮົາກໍມີເວລາບໍ່ຫຼາຍເນາະ ກໍມີແຕ່ຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ ແລ້ວກໍຈັກໜ່ອຍເຮົາກໍຊິໄດ້ອອກເມືອເນາະ ອາດຈະໄປຍ່າງ ຍ່າງບໍ່ທົ່ວເນາະ. ອັນນີ້ກໍຄືຫໍແຈກເນາະ ຫໍແຈກ ຫຼືວ່າສາລາວັດຫັ້ນແຫຼະເນາະ. ໂຕນີ້ຫັ້ນເພິ່ນມີແຜນຊິທຸບອອກຢູ່ ເພາະວ່າເພິ່ນສ້າງໂຕໃໝ່ໄວ້ທາງຂ້າງເບື້ອງນັ້ນເນາະ. ວ່າສຳລັບຫໍແຈກຫໍນີ້ແມ່ນເວລາເພິ່ນຈັດງານ ຈັດງານຈັດຫຍັງລະມັນຈະບັງເນາະ ບັງອັນພະທາດ ບໍ່ຈະແນມມາບໍ່ເຫັນພະທາດເນາະ ເພາະວ່າຫໍແຈກຫໍນີ້ເພິ່ນບັງໄວ້ ແລ້ວເພິ່ນກະມີແຜນຊິທຸບເນາະ ທຸບເຮັດໃໝ່. ເພິ່ນກຳລັງເຮັດຫຼັງໃໝ່ຢູ່ ແຕ່ວ່າຫຼັງໃໝ່ຍັງບໍ່ທັນແລ້ວ ແລ້ວເພິ່ນກະເລີຍວ່າ ຈົ່ງໄວ້ຄືເກົ່າເນາະ. ອັນນີ້ກໍຄ້ອງໃຫຍ່ເນາະ ໃຫຍ່ໃຫຍ່ ແນມເບິ່ງຈາກຕາເປົ່ານີ້ ໜ້າຈະໃຫຍ່ກວ່າຄ້ອງສັນຕິພາບເນາະ ທີ່ວ່າໄດ້ຢູ່ນະຄອນຫຼວງວຽງຈັນເນາະ. ປະເທດລາວເຮົາເປັນປະເທດທີ່ວ່າສະຫງົບເນາະ ແລ້ວກໍເລີຍວ່າໄດ້ຄ້ອງສັນຕິພາບເນາະ. ອັນນີ້ແນມເບິ່ງນີ້ຄືໜ້າຈະໃຫຍ່ກວ່າຄ້ອງສັນຕິພາບທີ່ວ່າຂອງອັນອົງການອີ່ສັງເພິ່ນເອົາໃຫ້ຢູ່ນະຄອນຫຼວງຫັ້ນເນາະ. ອັນນີ້ກະຢູ່ຂ້າງໆນີ້ກະມີໜອງເນາະ ສຳລັບຢູ່ທາດໂພນນີ້ເນາະ. ໜອງນີ້ກະມີປາເນາະ ເຮົາຫາກບໍ່ໄດ້ຊື້ອາຫານມາເກືອເພິ່ນ ເພາະວ່າເຮົາມາແບບຟ້າວໆດ່ວນໆເລີຍເນາະ ມາຟ້າວເມືອຟ້າວເນາະ ມາໜ້ອຍໜຶ່ງແລ້ວກະຊິໄດ້ກັບເນາະ. ຢູ່ນີ້ບໍ່ໄດ້ຮອດເຄິ່ງຊົ່ວໂມງຊ້ຳເນາະ ມາແບບດ່ວນໆ ເພາະວ່າອັນ ປ້າບົນເພິ່ນວ່າເພິ່ນຢາກມານຳ ແຕ່ວ່າເຮົາບໍ່ມີເວລາ ບໍ່ທັນໄປຮັບເພິ່ນເນາະ ເພາະວ່າເພິ່ນເຄີຍເວົ້າແຕ່ຕອນເຮົາພາເພິ່ນໄປວັດໜອງນ້ຳຈັນເນາະ ວ່າຖ້າມີໂອກາດເພິ່ນກໍຢາກມາພະທາດໂພນເນາະ ແຕ່ວ່າເຮົາຫາມາແບບດ່ວນເລີຍເນາະ ແບບພໍດີວ່າທາງອັນອ້າຍຕ້ອຍເພິ່ນວ່າງວຽກ ແລ້ວເພິ່ນກໍເລີຍວ່າຊວນອອກມາເລີຍເນາະ. ກິນເຂົ້າທ່ຽງກໍຍັງບໍ່ທັນໄດ້ກິນຊ້ຳເນາະ ອອກມາພີ້ກ່ອນຫັ້ນນະ. ໂດຍ ຕອນນີ້ເຮົາກະຊິໄດ້ກັບແລ້ວເນາະ. ຄົນກໍມາຫຼາຍຢູ່ເນາະ ແຕ່ວ່າຈະບໍ່ຫຼາຍສ່ຳວັນເສົາອາທິດເນາະ. ຖ້າເປັນວັນເສົາອາທິດນີ້ແມ່ນ ເວລາເຮົາເຂົ້າໄປບະ ຫຼືແກ້ບະນີ້ຈະນັ່ງເຕັມໝົດເລີຍເນາະ. ະມີຄົນຢູ່ເນາະ ແຕ່ວ່າບໍ່ຫຼາຍ ບໍ່ຫຼາຍສ່ຳວັນເສົາອາທິດເນາະທຸກຄົນເນາະ. ເຮົາມາແບບມາຟ້າວເລີຍເນາະ ຄິດວ່າພໍດີເພິ່ນສັນເພນແລ້ວ ແລ້ວເຮົາກະອັນນັ້ນເນາະ ເນາະ ຄົນກະມີເຂົ້າມາເລື້ອຍໆຢູ່ເນາະ ຫຼາຍໆຄົນເພິ່ນກະເຂົ້າມາເນາະ ເຂົ້າມາກາບມາໄຫວ້ ມາສັກກາລະຄືກັນກັບທີ່ເຮົາມາເນາະ. ນີ້ກໍຄືຊິແມ່ນຄົນມາຖວາຍເພິ່ນເນາະ ຊ້າງກັບອັນຫຍັງເນາະ ຢູ່ຟາກເບື້ອງນັ້ນມັນມີພະປະຈຳວັນເກີດເນາະ ເຮົາກໍບໍ່ໄປຊ້ຳ. ກັບຕົ້ນໂພເນາະ ຕົ້ນໂພຕົ້ນນີ້ມີປີໜຶ່ງເນາະ ນີ້ເນາະ ຕົ້ນໂພຕົ້ນນີ້ ມີປີໜຶ່ງທີ່ວ່າໃບຂອງເພິ່ນນີ້ນະ ເຫຼືອງເບິດຕົ້ນເລີຍເນາະ ເຫຼືອງແບບສີເຫຼືອງຄືຄຳເລີຍເນາະ ເຫຼືອງທອງຫັ້ນນະ ເຫຼືອງເບິດຕົ້ນເລີຍເນາະ. ແລ້ວກະຄົນກໍມາຫຼາຍໆ ຊ່ວງທີ່ວ່າຕົ້ນໂພຕົ້ນນີ້ຫັ້ນເຫຼືອງເນາະ ບໍ່ຮູ້ວ່າເພິ່ນຖອດໃບບໍ່ ຫຼືວ່າຫຍັງເນາະ ແຕ່ວ່າເພິ່ນເຄີຍອັນນັ້ນເນາະ ເພິ່ນເຄີຍແບບວ່າ ເຄີຍອັນມີປາກົດການທີ່ວ່າໃບຂອງເພິ່ນເຫຼືອງໝົດຕົ້ນເນາະ. ເຮົາເກີດມາເຮົາກໍບໍ່ເຄີຍເຫັນຈັກເທື່ອ ເຮົາກໍໄດ້ມາເບິ່ງນຳຢູ່ນີ້ແຫຼະເນາະ ເທື່ອໜຶ່ງເນາະ. ເນາະ ອັນນີ້ກໍຄືພາບເນາະ. ມື້ນີ້ກໍຄົນກໍມາຫຼາຍຢູ່ເນາະ ເປັນຈຸດຖ່າຍຮູບເພິ່ນກໍກຽມໄວ້ເນາະ. ສຳລັບຫໍແຈກຫໍນີ້ແມ່ນເພິ່ນຖ້າແລ້ວຫໍໃໝ່ ໂຕທີ່ເພິ່ນກຳລັງສ້າງຢູ່ນັ້ນ ເພິ່ນອາດຈະໄດ້ທຸບເນາະ ໂຕນີ້ເນາະ. ໂດຍ ເນາະ ອັນນີ້ກໍຄືທາງອອກເບື້ອງເຮົາມາເນາະ ທາງອອກເພິ່ນກໍຈະເຂົ້າໄດ້ຢູ່ສາມທາງເນາະ ອີກຂ້າງໜຶ່ງກໍຄືຈະຕິດໜອງສະເນາະ. ໂດຍເນາະ ອັນຕອນນີ້ເຮົາກໍກຳລັງອອກເນາະ ອອກຈາກອັນພະທາດໂພນແລ້ວ ກຳລັງຊິພາກັນກັບເນາະ. ສຸດທ້າຍນີ້ເນາະ ກ່ອນຈົບຄລິບກໍຝາກໝູ່ເພື່ອນເນາະ ເຂົ້າມາກົດໄລ້ ກົດແຊ ກົດຕິດຕາມຊ່ອງນານາແຟມິລີແດ່ເດີ ເພື່ອເປັນກຳລັງໃຈເນາະ ໃຫ້ເຮັດຄລິບຕໍ່ໆໄປເນາະ. ແລ້ວກໍຂໍຂອບໃຈໝູ່ເພື່ອນເນາະ ທີ່ວ່າຜູ້ທີ່ເພິ່ນເຂົ້າມາເບິ່ງ ມາຄອມເມັນໃຫ້ກຳລັງໃຈເຮົາເນາະ ຂໍຂອບໃຈທຸກຄົນຫຼາຍໆເນາະ. ແລ້ວເຈີກັນໃໝ່ໃນຄລິບໜ້າເດີ ສະບາຍດີ.